ພິທີສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ 1949 ຫາ 20 ມັງກອນ 2019 ຄົບຮອບ 70 ປີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ມັງກອນ 2019 ຢູ່ທີ່ສະໜາມກິລາໃໝ່ແຂວງຫຼວງນ້ຳທາ ໂດຍການເຂົ້າຮ່ວມຂອງທ່ານ ເພັດຖາວອນ ພິລະວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ, ທ່ານ ພົນຈັດຕະວາ ຄຳພາ ສີພອນໄຊ ກຳມະການຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ເຕັກນິກກະຊວງປ້ອງກັນປະເທດ, ມີບັນດາທ່ານການນຳແຂວງ, ການນຳເມືອງ, ພະນັກງານປະຕິວັດອາວຸໂສບຳນານ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ກອງພົນທະຫານລາບທີ 3, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ກອງກຳລັງປະຊາຊົນບັນດາເຜົ່າ, ກອງກຳລັງພະນັກງານ, ຊາວໜຸ່ມ, ນັກຮຽນ, ເຍົາວະຊົນເຂົ້າຮ່ວມ. ທ່ານ ເພັດຖາວອນ ພິລະວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງ ໄດ້ໃຫ້ຮູ້ປະຫວັດສາດການກຳເນີດຂອງກອງທັບປະຊາຊົນລາວ ນັບແຕ່ທ້າຍສະຕະວັດທີ 19 ເປັນຕົ້ນມາ, ປະເທດລາວໄດ້ຕົກເປັນຫົວເມືອງຂຶ້ນຂອງຈັກກະພັດຕ່າງດ້າວ, ປະຊາຊົນລາວໄດ້ຖືກກົດຂີ່ຂູດຮີດຢ່າງໜັກໜ່ວງ ແລະ ສູນເສຍຄວາມເປັນເອກະລາດແຫ່ງຊາດ, ຄວາມເປັນເຈົ້າຕົນເອງ. ຈາກເຫດການດັ່ງກ່າວ, ປະຊາຊົນລາວບັນດາເຜົ່າຜູ້ຮັກຊາດ ໄດ້ສາມັກຄີເດັດດ່ຽວລຸກຂຶ້ນຕໍ່ສູ້ກັບຈັກກະພັດຝຣັ່ງ ແລະ ລູກແຫຼ້ງຕີນມືຂອງພວກມັນດ້ວຍຫຼາຍຮູບການ, ຫຼາຍລະດັບ, ກ່າວໄປເຖິງການຕໍ່ສູ້ດ້ວຍກຳລັງປະກອບອາວຸດຢ່າງອົງອາດກ້າຫານ ແລະ ເປັນຂະບວນການກວ້າງຂວາງ ພາຍໃຕ້ການນຳພາຂອງເຈົ້າກົກເຈົ້າເຫຼົ່າຢູ່ແຕ່ລະທ້ອງຖິ່ນ, ເຊັ່ນ ຂະບວນການລຸກຮືຂຶ້ນຕໍ່ສູ້ຂອງອົງແກ້ວອົງກົມມະດຳ, ພໍ່ກະດວດ, ເຈົ້າຟ້າປັດໄຈ, ນາຍຄູຄຳ ແລະ ຂະບວນຕໍ່ສູ້ອື່ນໆ. ແຕ່ຂະບວນການຕໍ່ສູ້ເຫຼົ່ານັ້ນບໍ່ໄດ້ຮັບໄຊຊະນະ ຍ້ອນບໍ່ມີພັກນຳພາ, ບໍ່ມີຈຸດໝາຍປາຍທາງທີ່ແນ່ນອນ. ວັນທີ 3 ກຸມພາ 1930 ພັກຄອມມູນິດອິນໂດຈີນໄດ້ຮັບການສ້າງຕັ້ງຂຶ້ນ ໂດຍແມ່ນປະທານໂຮຈິມິນ ເປັນຜູ້ນຳພາການປະຕິວັດຂອງປະຊາຊົນສາມຊາດອິນໂດຈີນ, ໂດຍຕອບສະໜອງຄວາມຮຽກຮ້ອງຕ້ອງການຂອງສະພາບການ ກໍຄືຂະບວນການປະຕິວັດຕໍ່ສູ້ກູ້ຊາດຂອງປະຊາຊົນລາວບັນດາເຜົ່າຜູ້ຮັກຊາດ. ກອງທັບປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949. ຜ່ານຍ່ານທາງແຫ່ງການສ້າງຕັ້ງ, ສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ກອງທັບປະຊາຊົນລາວໄດ້ຜ່ານຜ່າອຸປະສັກນານາປະການ ບໍ່ຈັກວ່າເທົ່າໃດ ແລະ ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງ ໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ, ເຮັດໃຫ້ສຳເລັດພາລະກຳປະເທດຊາດທີ່ພັກ ແລະ ປະຊາຊົນມອບໝາຍໃຫ້ຢ່າງມີໄຊ. ສາມາດຕີເອົາຊະນະຈັກກະພັດລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາຜູ້ຮຸກຮານ ພ້ອມດ້ວຍລູກແຫຼ້ງຕີນມືຂອງພວກເຂົາ, ປົດປ່ອຍປະເທດຊາດໄດ້ຢ່າງສົມບູນ, ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ຢູ່ແຂວງຫຼວງນ້ຳທາ, ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພວກຈັກກະພັດອາເມລິກາ ແລະ ພວກລູກແຫຼ້ງຕີນມືຂອງພວກມັນ ຍັງບໍ່ປະລະກົນອຸບາຍທີ່ຫວັງມ້າງເພທຳລາຍລະບອບໃໝ່ຂອງພວກເຮົາ. ປີ 1977 ພວກເຂົາໄດ້ສົ່ງກຳລັງເຂົ້າມາກໍ່ຄວາມບໍ່ສະຫງົບຢູ່ເມືອງນາແລ ແລະ ເມືອງວຽງພູຄາ ເພື່ອສ້າງຄວາມບໍ່ສະຫງົບ, ຫວັງແບ່ງແຍກຄວາມສາມັກຄີພາຍໃນ, ສ້າງສະຖານະການເຮັດໃຫ້ການປົກປັກຮັກສາ ແລະ ສ້າງສາພັດທະນາແຂວງຫຼວງນ້ຳທາພົບຄວາມຫຍຸ້ງຍາກ. ເພື່ອແກ້ໄຂສະພາບດັ່ງກ່າວ, ຄະນະພັກອົງການປົກຄອງແຂວງຫຼວງນ້ຳທາ ໄດ້ນຳພາກຳລັງປະກອບອາວຸດທະຫານແຂວງ ແລະ ປະຊາຊົນບັນດາເຜົ່າຢູ່ເມືອງວຽງພູຄາ ແລະ ເມືອງນາແລ ລຸກຂຶ້ນຕໍ່ສູ້ດັບສູນກຳລັງເສດເຫຼືອຂອງຈັກກະພັດອາເມລິກາ ແລະ ລູກແຫຼ້ງຕີນມືຂອງພວກມັນ, ພ້ອມທັງເລີກຮື້ກຳລັງໃຕ້ດິນທີ່ອາເມລິກາສ້າງໄວ້. ນັບຈາກນັ້ນເປັນຕົ້ນມາ, ກອງບັນຊາການທະຫານແຂວງຫຼວງນ້ຳທາ ໄດ້ເອົາໃຈໃສ່ປັບປຸງກຳລັງ, ຮ່ຳຮຽນຝຶກແອບດ້ານການທະຫານການເມືອງ, ປັບປຸງກຳລັງຫຼວງ, ກຳລັງທ້ອງຖິ່ນ, ກໍ່ສ້າງທະຫານລາບກອງຫຼອນ, ເຮັດໃຫ້ກຳລັງປະກອບອາວຸດແຂວງຫຼວງນ້ຳທາເພີ່ມຂຶ້ນທາງດ້ານຈຳນວນ ແລະ ຄຸນນະພາບ, ເອົາໃຈໃສ່ປະຕິບັດແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ຫັນກຳລັງລົງກໍ່ສ້າງຮາກຖານການເມືອງ, ສ້າງບ້ານປ້ອມໝັ້ນ, ກຸ່ມສູ້ຮົບຕິດລຽນຕາມສີ່ເນື້ອໃນສີ່ຄາດໝາຍ, ເປັນເຈົ້າການປົກປັກຮັກສາຊາຍແດນລະຫວ່າງຊາດ, ເຂດແດນລະຫວ່າງແຂວງຕໍ່ແຂວງ, ເຄື່ອນໄຫວກວດກາເຂດນ້ຳແດນດິນ, ປ້ອງກັນເວນຍາມແຂກພາຍໃນ ແລະ ຕ່າງປະເທດ, ວັນບຸນສຳຄັນຕ່າງໆຂອງພັກ, ປະຕິບັດວຽກງານພາລາທິການກັບທີ່ ດ້ວຍການປູກຝັງ, ລ້ຽງສັດ ແລະ ອື່ນໆ. ພິທີຍັງໄດ້ປະດັບຫຼຽນໄຊອິດສະຫຼະຊັ້ນສອງໃຫ້ຈຳນວນສີ່ສະຫາຍ ແລະ ໜຶ່ງກົມກອງ, ປະດັບຫຼຽນໄຊຊັ້ນສາມໃຫ້ຈຳນວນຫ້າສະຫາຍ, ໜຶ່ງກົມກອງ, ປະດັບຫຼຽນໄຊແຮງງານຊັ້ນສອງຈຳນວນ 77 ສະຫາຍ ແລະ ເກົ້າກົມກອງ, ປະດັບຫຼຽນໄຊແຮງງານຊັ້ນສາມຈຳນວນ 177 ສະຫາຍ, ຫົກກົມກອງ, ປະດັບຫຼຽນກາແຮງງານໃຫ້ນາຍ ແລະ ພົນທະຫານ 385 ສະຫາຍ. ຈາກນັ້ນພິທີໄດ້ມີການເດີນຂະບວນສວນສະໜາມຂອງກອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ດ້ວຍມີບັນຍາກາດຟົດຟື້ນ.